ເຫຼົ່າຮົບຊ່າງແສງຂອງກອງທັບປະຊາຊົນລາວເປີດຊຸດຝຶກອົບຮົມ 180 ວັນໃຫ້ກັບກອງກຳລັງຂອງຕົນເອງ. ທັກທາຍສະບາຍດີ FC ແຟນຄລັບ ມາພົບມາພໍ້ກັນຄລິບນີ້ ມີຂໍ້ມູນຂ່າວສານທາງດ້ານການທະຫານຂອງກອງທັບປະຊາຊົນລາວຂອງພວກເຮົາ, ເຊິ່ງເດືອນທີ່ຜ່ານມານີ້ກໍຄ່ອນຂ້າງວ່າຈະເຫັນກັນຕາມສື່ໂຊຊຽວ ພົ້ນເດັ່ນອອກມາຕະຫຼອດ, ບໍ່ວ່າຈະເປັນກອງພັນນັ້ນ ກອງພົນນີ້ ພາກັນຝຶກຝົນຫຼໍ່ຫຼອມ ເປັນຕົ້ນແມ່ນການຊ້ອມຮົບເອີຍ, ການຝຶກອົບຮົມໃຫ້ອ້າຍນ້ອງ ເຂົາເອີ້ນວ່າພົນທະຫານໜ້າໃໝ່ທີ່ເຂົ້າມາປະຈຳການເນາະ, ເພາະວ່າທຸກໆປີມັນມີການເຄື່ອນຍ້າຍ, ຜູ້ນີ້ອອກບຳນານ, ຜູ້ນັ້ນເຂົ້າມາທົດແທນ. ເພາະສະນັ້ນເກີດເປັນອ້າຍນ້ອງທະຫານ ມັນຕ້ອງໄດ້ຜ່ານການຝຶກຝົນຫຼໍ່ຫຼອມທຸກໆປີ, ຕ້ອງໄດ້ຈັບອາວຸດອອກມາຂັດເກົາປັດເປົ່າ ແລະ ກອງກຳລັງພົນກໍເຊັ່ນດຽວກັນ. ຖ້າຫາກວ່າເຈົ້າໄດ້ຮຽນການທະຫານມາແລ້ວເປັນ 4 ໜ້າ 5 ປີ ບໍ່ໄດ້ຈັບ ເອົາມາຈັບນີ້ອາດຈະຄ້ອງໆຄາໆ. ເພາະສະນັ້ນເປັນການ ເຂົາເອີ້ນວ່າເປັນການຂັດເກົາໃຫ້ມັນຄ່ອງແຄ້ວຂຶ້ນ, ຈຶ່ງເປີດຊຸດການຝຶກອົບຮົມປະຈຳປີຂຶ້ນມາ 180 ວັນ. ລາຍລະອຽດໃຫ້ທຸກຄົນໄປຊົມພາບບັນຍາກາດຈາກໂທລະພາບກອງທັບ ຈະໄດ້ເຫັນຊັດເຈນທຸກຖ້ອຍທຸກຄຳ ທຸກການປະຕິບັດໜ້າທີ່ຝຶກອົບຮົມ 180 ວັນ, ໄປຊົມພ້ອມໆກັນເລີຍ. ວັນນີ້ທີມງານຂ່າວໂທລະພາບກອງທັບ ພາປະທານມາຕິດຕາມພິທີປິດຊຸດອົບຮົມຫັດແອບການທະຫານການເມືອງ ພະລາທິການເຕັກນິກປະຈຳປີ 2025 ຂອງເຫຼົ່າຮົບຊ່າງແສງເຂດໃຈກາງ, ເຊິ່ງກໍເຕັມໄປດ້ວຍຄວາມໝາຍຄວາມສຳຄັນ. ຕະຫຼອດໄລຍະທີ່ຜ່ານມາ, ເຫຼົ່າຮົບຊ່າງແສງໄດ້ເຕີບໃຫຍ່ຂະຫຍາຍຕົວຄຽງບ່າຄຽງໄຫຼ່ກັບເຫຼົ່າຮົບອື່ນ, ພ້ອມກັນເຮັດສຳເລັດໜ້າທີ່ໃນການປະຕິບັດສອງໜ້າທີ່ຍຸດທະສາດ ກໍຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໜ້າທີ່ວິຊາສະເພາະ ປະຕິບັດຕາມຂັ້ນເທິງມອບໝາຍໃຫ້. ເຊິ່ງພາບບັນຍາກາດຈະເປັນແນວໃດນັ້ນ ເຮົາໄປຕິດຕາມຮັບຊົມພ້ອມກັນ. ໃນພິທີ ສະຫາຍພັນໂທ ພູໄຟ ວິລະຈິດ ຮອງພະແນກອົບຮົມກົມຊ່າງແສງ ກົມໃຫຍ່ເສນາທິການກອງທັບ ໄດ້ຜ່ານບົດສຳເລັດຊຸດອົບຮົມຫັດແອບການເມືອງການທະຫານ ພະລາເສນາທິການເຕັກນິກປະຈຳປີ 2025 ເຊິ່ງມີນັກຝຶກອົບຮົມທັງໝົດ 1,651 ສະຫາຍ ມາຈາກບັນດາກົມກອງເຫຼົ່າຮົບຊ່າງແສງເຂດໃຈກາງ ຄື ກອງພັນກໍ່ສ້າງຂົວທາງ 587, ກອງພັນ 579, ກອງພັນຂ້າມຜ່ານ 588, ກອງພັນ 511, ກອງຮ້ອຍເອກະລາດ 51, ສູນ 523, ໂຮງຮຽນຊ່າງແສງ 506. ສຳລັບເນື້ອໃນທີ່ນຳມາຫັດແອບປະກອບມີ ອົບຮົມຄວາມຮູ້ທົ່ວໄປ, ສິລະປະຍຸດ, ຍຸດທະວິທີທະຫານຮາບ, ລະບຽບງົດງາມ, ກິລາການທະຫານ, ກິລາມວນຊົນ, ອົບຮົມວຽກງານການເມືອງພະລາທິການເຕັກນິກ, ວິຊາສະເພາະເຫຼົ່າຮົບ, ການນຳໃຊ້ພາຫະນະກົນຈັກວິຊາສະເພາະຮັບປະກັນການຂ້າມຜ່ານສູ້ຮົບ ແລະ ກອບກູ້ໄພພິບັດ, ເຊິ່ງໄດ້ອົບຮົມຫັດແອບມາເປັນເວລາ 180 ວັນ. ຜ່ານການອົບຮົມຫັດແອບສາມາດສັງລວມໄດ້ຂັ້ນເກັ່ງ 89.44 ສ່ວນຮ້ອຍ, ກາງ 11.56 ສ່ວນຮ້ອຍ. ພາຍຫຼັງໄດ້ຮັບຄຳສັ່ງຈາກກົມໃຫຍ່ເສນາທິການ ກໍຄືແຜນການອົບຮົມຫັດແອບປະຈຳປີ, ພວກຂ້າພະເຈົ້າກໍໄດ້ເຕົ້າໂຮມບັນດາກຳລັງທັງໝົດ ເພື່ອວ່າເອົາເນື້ອໃນຈິດໃຈມາເຜີຍແຜ່ໃຫ້ບັນດາກຸ່ມກອງໄດ້ເຊື່ອມຊຶມ ກຳໄດ້ເນື້ອໃນຈິດໃຈຂອງການອົບຮົມຫັດແອບປະຈຳປີນັ້ນ. ໃນນີ້ໂດຍສະເພາະພະແນກເຮົາກໍໄດ້ເອົາໃຈໃສ່ ພາຍຫຼັງໄດ້ເຊື່ອມຊຶມ ແລະ ກໍຈັດຕັ້ງປະຕິບັດອົບຮົມຫັດແອບ ເປີດຊຸດອົບຮົມຫັດແອບ ກໍໄດ້ຊີ້ນຳວຽກງານອົບຮົມຫັດແອບ ໂດຍສະເພາະວຽກງານວິຊາສະເພາະທີ່ຂັ້ນເທິງໄດ້ມອບໝາຍໃຫ້ ໂດຍສະເພາະວຽກງານຂ້າມຜ່ານ, ວຽກງານເປີດທາງໄຖ, ວຽກງານອື່ນໆຂອງວິຊາສະເພາະ ທີ່ພວກເຮົາໄດ້ເຮັດສຳເລັດໜ້າທີ່. ອັນທີໜຶ່ງເນາະ ພວກເຮົາໄດ້ຈັດຕັ້ງກຳລັງພາກສ່ວນທີ່ວ່າໄດ້ອອກປະຕິບັດໜ້າທີ່ຢູ່ເຂດນອກເນາະ ຄືອອກວຽກນອກ ໄດ້ຈັດຕັ້ງກຳລັງເຂົ້າມາຄຸ້ມຄອງເນາະ ເພື່ອຝຶກອົບຮົມປະຈຳປີໃຫ້ມັນສຳເລັດຕາມໄລຍະຝຶກອົບຮົມຂອງກອງພັນເນາະ ຄືໄລຍະທີໜຶ່ງ ແລະ ໄລຍະທີສອງ ພວກເຮົາກໍໄດ້ປະຕິບັດຕາມເນື້ອໃນບົດຮຽນທີ່ວ່າປະຈຳຂອງກົມກອງເນາະ ວຽກງານຂ້າມຜ່ານ ຄືວຽກງານເຕັກນິກ ວຽກງານພາຫະນະເນາະ ກໍໄດ້ເຮັດສຳເລັດຕາມບົດອົບຮົມຂອງກອງພັນເນາະ ຖືວ່າສຳເລັດໜ້າທີ່. ສຳລັບຄວາມເຂົ້າໃຈຂອງອ້າຍນ້ອງເນາະ ກໍຖືວ່າໄດ້ຮັບຄວາມເຂົ້າໃຈຖືວ່າ 100 ເປີເຊັນເນາະ. ລົງຫັດແອບສຳເລັດຕາມແຜນການ ທີ່ວາງເອົາໄວ້. ໂອກາດນີ້ ສະຫາຍ ພົນຈັດຕະວາ ມອນໄທ ສະລິດໄຊ ຫົວໜ້າກົມຊ່າງແສງ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນການອົບຮົມຫັດແອບໃນຄັ້ງນີ້, ພ້ອມທັງເນັ້ນໜັກໃຫ້ນັກຝຶກອົບຮົມເອົາໃຈໃສ່ຍົກສູງຄວາມຮັບຜິດຊອບຕໍ່ວຽກງານທີ່ໄດ້ຮັບມອບໝາຍ, ມີນ້ຳໃຈສູ້ຮົບສູງໃນການປະຕິບັດໜ້າທີ່, ເສີມຂະຫຍາຍມູນເຊື້ອຮັກຊາດອັນດີງາມ, ຖືເອົາການສຶກສາອົບຮົມການເມືອງແນວຄິດດ້ວຍຫຼາຍຮູບການ ໃຫ້ແທດເໝາະກັບວິຊາສະເພາະດ້ວຍຫຼາຍວິທີຢ່າງຕໍ່ເນື່ອງ, ເພື່ອໃຫ້ມີແນວຄິດຫຼັກໝັ້ນ, ອຸ່ນອຽນທຸ່ນທ່ຽງ, ຫ້າວຫັນ ແລະ ເຮັດສຳເລັດໜ້າທີ່ການເມືອງຂອງຕົນ. ເພີ່ມທະວີຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນແໜ້ນໜາ, ຍຶດຖືນ້ຳໃຈຮັກຊາດຮັກລະບອບໃໝ່, ຫັນເອົາວິຊາສະເພາະທີ່ຮຽນມາໄປຈັດຕັ້ງຜັນຂະຫຍາຍໃນກົມກອງຂອງຕົນ ໃຫ້ເກີດດອກອອກຜົນ ແລະ ສາມາດຮັບປະກັນໄດ້ຄວາມສະຫງົບ ແລະ ຄວາມປອດໄພ. ໃນພິທີປິດຊຸດອົບຮົມຫັດແອບການເມືອງການທະຫານ ພາລາທິການເຕັກນິກປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 27 ມັງກອນ 2026 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ມອນໄທ ສະລິດໄຊ ຫົວໜ້າກົມຊ່າງແສງ ກົມໃຫຍ່ເສນາທິການກອງທັບ, ມີສະຫາຍ ພົນຈັດຕະວາ ບົວຄຳ ສາມະວົງ ຫົວໜ້າຫ້ອງການເມືອງ ກົມໃຫຍ່ເສນາທິການກອງທັບ, ມີຄະນະພັກ, ຄະນະບັນຊາກົມ, ກອງ, ພະແນກການ, ແຂກຖືກເຊີນ ຕະຫຼອດຮອດພະນັກງານນັກຮົບ ແລະ ນັກຝຶກອົບຮົມເຂົ້າຮ່ວມ. ທ່ານຜູ້ຊົມ ທີ່ຜ່ານໄປນັ້ນກໍແມ່ນພາບພິທີປິດອົບຮົມຫັດແອບການທະຫານການເມືອງ ພາລາທິການເຕັກນິກຂອງເຫຼົ່າຮົບຊ່າງແສງແຜ່ນໃຈກາງປະຈຳປີ 2025 ເຊິ່ງວ່າເຫຼົ່າຮົບຊ່າງແສງໄດ້ເຮັດສຳເລັດໜ້າທີ່ຕາມຂັ້ນຕອນເປົ້າໝາຍໃຫ້ ດັ່ງຄຳຂວັນທີ່ວ່າ ເທິງເຫວຈະເລິກ ພູຜາຈະສູງຊັນ ແມ່ນ້ຳຈະກວ້າງໃຫຍ່ ປ່າດົງຈະມືດໜາ ຖ້າມີເຫຼົ່າຮົບຊ່າງແສງຢູ່ບ່ອນນັ້ນກໍຈະມີຄວາມສະດວກສະບາຍ. ເມືອງນະວັດ ຖ່າຍພາບ ຈັນສຸດາ ລາຍງານ. ຕ້ອງຂໍຂອບອົກຂອບໃຈເນາະ ທາງໂທລະພາບກອງທັບ ຍາມໃດກໍໄດ້ຖ່າຍທອດການເຄື່ອນໄຫວຂອງກອງທັບປະຊາຊົນລາວຂອງພວກເຮົາ. ເຮົາກໍຈະໄດ້ເຫັນວ່ານັບຕັ້ງແຕ່ອະດີດມາຮອດປັດຈຸບັນ ການທຳສື່ຂ່າວ, ການປະຕິບັດໜ້າທີ່ ແລ້ວກະທາງດ້ານການທະຫານຂອງປະເທດເຮົາກໍມີການປັບປຸງແກ້ໄຂ, ອາດຈະບໍ່ດີ, ອາດຈະບໍ່ທຽບເທົ່າປະເທດອື່ນ, ແຕ່ຢ່າງໜ້ອຍໆ ເຮົາກະພົບເຫັນຄວາມກ້າວໜ້າຂອງກອງທັບປະຊາຊົນລາວຂອງພວກເຮົານັ້ນເອງເນາະ ທ່ານຜູ້ຊົມເນາະ. ຄລິບນີ້ກະຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ຝາກທຸກຄົນເນາະ, ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ຫຼັງຈາກເຫັນແບບນີ້ແລ້ວ ຢາກປະກອບຄຳຄິດຄຳເຫັນ ກໍສາມາດສົ່ງຂ່າວມາໄດ້ທາງໃຕ້ຄອມເມັນ. ແລ້ວກໍຝາກທຸກຄົນກົດໄລກົດແຊ ເພື່ອເປັນກຳລັງແຮງໃຈໃຫ້ອ້າຍນ້ອງທະຫານ ບໍ່ວ່າຈະປະຕິບັດໜ້າທີ່ຢູ່ໃນເມືອງ ໂດຍສະເພາະກໍຄືຢູ່ທາງເຂດຊາຍແດນ ໃຫ້ຢູ່ລອດປອດໄພເນາະ. ປະຊາຊົນລາວທັງ 7 ລ້ານຄົນ ເປັນກຳລັງໃຈໃຫ້ພວກອ້າຍນ້ອງທະຫານທີ່ປະຕິບັດໜ້າທີ່ກອງທັບປະຊາຊົນລາວຂອງພວກເຮົາ ນັບມື້ນັບເຕີບໃຫຍ່ຂະຫຍາຍໂຕ. ກະອີກຈະບໍ່ດົນ ເຮົາກະຈະໄດ້ມີກອງທັບທີ່ເຂັ້ມແຂງທຽບເທົ່າກັບປະເທດເພື່ອນບ້ານແນ່ນອນ ຖ້າເຮົາຊ່ວຍກັນຊຸກຍູ້ ແລະ ຜັກດັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.